ແກ້ບົດຝຶກຫັດເນາະ ວຽກບ້ານເນາະ ກ່ຽວກັບການສ້າງແຜນພູມ. ກໍລະນີນີ້ເພິ່ນໃຫ້ແມ່ນ A ວາງໄວ້ຢູ່ແກນຕົ້ນເນາະ ເຊິ່ງວ່າໄລຍະຂອງວັດຖຸມັນຈະໃຫຍ່ກວ່າໄລຍະສູນ F ເນາະ. ກໍລະນີນີ້ເປັນກໍລະນີເປັນແບນກົງລຸກເນາະ. ເຮົາມີວັດຖຸ A ແມ່ນບໍ່ ຢູ່ໜ້າແບນກົງລຸກເນາະ ເຊິ່ງເຮົາຈະສ້າງແຜນພູມໄດ້ ກ່ອນອື່ນເຮົາຕ້ອງສ້າງແກນສຳຮອງຂຶ້ນກ່ອນເນາະ. ເຮົາຈະຂີດເສັ້ນສື່ຈາກລັດສະໝີ C ຕົວນີ້ຫາແວ່ນເນາະ ແລ້ວຈະຂີດເສັ້ນສື່ຈາກຈຸດ C ຕົວນີ້ຫາແວ່ນຕົວນີ້ຄືກັນເນາະ. ຫຼັງຈາກນັ້ນ ເຮົາຈະຂີດລັດສະໝີຈາກວັດຖຸ A ຕົວນີ້ຫາແວ່ນ ແລະ ເຮັດໃຫ້ເກີດເປັນລັດສະໝີແສງສະທ້ອນ ມາຕັດກັບລັດສະໝີຕົວນີ້ເນາະ ລັດສະໝີ C ຕົວນີ້ເຮົາໝາຍເປັນ X ຂີດເນາະ. ແລ້ວຫຼັງຈາກນັ້ນເຮົາຈະຂີດລັດສະໝີຈາກວັດຖຸ A ຄືເກົ່າເນາະ ຫາແວ່ນຕົວນີ້ ອັນເກົ່າເລີຍເນາະ ແລ້ວຈະເຮັດໃຫ້ເກີດເປັນລັດສະໝີແສງສະທ້ອນ ມາຜ່ານແກນສຳຮອງຕົວນີ້ເນາະ ຫຼືວ່າລັດສະໝີຕົວນີ້ເນາະ ລັດສະໝີ C ນີ້ເນາະ ຫຼືວ່າແກນສຳຮອງທີສອງ ເຮົາໝາຍດ້ວຍ F ສອງຂີດ. ແລ້ວຫຼັງຈາກນັ້ນ ເຮົາຈະແກ່ຍາວລັດສະໝີແສງສະທ້ອນຕົວນີ້ຂຶ້ນຢູ່ຫຼັງແວ່ນເນາະ ຕົວນີ້ກໍແກ່ຍາວລັດສະໝີແສງສະທ້ອນຕົວນີ້ຂຶ້ນຢູ່ຫຼັງແວ່ນ ມັນຈະມາຕັດກັນຢູ່ຈຸດນີ້ ເຮົາຈະໝາຍຕົວນີ້ຂີດ ເປັນໄລຍະຂອງຮູບເນາະ ເຊິ່ງເຮົາສັງເກດວ່າໄລຍະຂອງຮູບນີ້ມັນຈະໃຫຍ່ກວ່າໄລຍະຂອງວັດຖຸ. ອັນນີ້ເປັນຮູບລວມເນາະ ຕົວນີ້ເນາະ ເພາະວ່າມັນຢູ່ຫຼັງແວ່ນເນາະ ແລ້ວເຮົາຊິມາຕໍ່ແບນກົງສວດກັນເລີຍ. ສຳລັບແບນກົງສວດເນາະ ກໍຄືຂັ້ນຕອນຄືເກົ່າເນາະ ເຮົາຊິຂີດເສັ້ນສື່ຈາກລັດສະໝີ C ນີ້ກໍຄືເປັນແກນສຳຮອງເນາະ ແລ້ວກໍຂີດລັດສະໝີຈາກລັດສະໝີ ສ້າງແກນສຳຮອງຈາກລັດສະໝີ C ນີ້ຄືເກົ່າເນາະ ຫາແວ່ນ ແລ້ວຈາກນັ້ນເຮົາຈະຂີດລັດສະໝີແສງຮອດເນາະ ຈາກວັດຖຸ A ຕົວນີ້ເຂົ້າຫາແວ່ນ ແລະ ຈະເຮັດໃຫ້ເກີດເປັນລັດສະໝີແສງສະທ້ອນເນາະ ແສງສະທ້ອນກັບຄືນ ຂີດລັດສະໝີແສງຮອດຈາກວັດຖຸ A ຄືເກົ່າເນາະ ຫາແວ່ນ ແລະ ເຮັດເກີດເປັນລັດສະໝີແສງສະທ້ອນ. ຫຼັງຈາກນັ້ນເຮົາຈະແກ່ຍາວເນາະ ລັດສະໝີແສງສະທ້ອນຕົວນີ້ຂຶ້ນຢູ່ຫຼັງແວ່ນເນາະ ມັນຈະມາຕັດກັນຢູ່ຈຸດນີ້ເນາະ ເຮົາໝາຍດ້ວຍ X ຂີດ ເປັນໄລຍະຮູບເນາະ ມັນຈະຢູ່ຫຼັງແວ່ນ ຈະເປັນຮູບລວມ. ເຊິ່ງຈຸດນີ້ນີ້ ເຮົາໝາຍດ້ວຍ X ຂີດ ແລ້ວກໍ F ສອງຂີດເນາະ ຈຸດຕັດກັນຂອງ ເມື່ອເຮົາແກ່ຍາວລັດສະໝີແສງສະທ້ອນ ມັນຈະມາຕັດກັນຢູ່ແກນສຳຮອງທີສອງນີ້ແມ່ນ ແກນສຳຮອງທີໜຶ່ງມາຕັດກັນ ເບິດເທົ່ານີ້ເນາະ.